ນັ່ງຮັບ ພໍດີສາມຄົນ ຊິມາປາກເຊ. ເອົາ ຈັ່ງໃດຜູ້ນີ້ຄືວ່ານັ່ງເຫງົານອນຢູ່? ນັ່ງຮັບສາມຄົນ. ເຈົ້າມາດີຢູ່ນີ້ ຊິບໍ່ຖືກອັນບ້ານເຂົາບໍ່? ເອົາມາ ເອົາມາແທ້. ນີ້ເຂົາປິດຕູ້ ເພາະວ່າບໍ່ແມ່ນຍາມເຂົາເປີດ ບັດເຂົາເປີດໄດ້ອອກເນາະ. ໂອ້ ບ່ອນທາງອອກບໍ່ນີ້? ປາໂທ້ ປີນເອົາ. ປີນເອົາ ລຸ້ນປີນເອົານີ້. ປະຕູມີ ແຕ່ເຮົາບໍ່ໄດ້ອອກໄປທາງເບື້ອງນັ້ນ ຄ້ານເວີ້ງມັນໄກຫຼາຍ. ຖ້າຮັບລູກບໍ່? ໂຮງຮຽນປະຖົມສົມບູນບ້ານໂພນງາມ. ຢູ່ນີ້ໄຄແດ່ ຢູ່ຫັ້ນມັນແດດຫຼາຍ ມັນບໍ່ແຈ້ງ. ມາເບິ່ງຜູ້ສາວນ້ອຍແຕ້ມຮູບງາມກວ່າ. ຜູ້ໃດມີໂທລະສັບ ກົດເຂົ້າເບິ່ງຕິດຕາມນີ້ ເຫັນແຕ່ເຈົ້າເອງແລ້ວແຫຼະ. ຊິປ່ອຍພາຍໃນຊົ່ວໂມງໜຶ່ງຈັກໜ່ອຍ. ເບິ່ງ ຊຸມເບິ່ງກັນ. ເຈົ້າແຕ້ມຫຍັງອັນນັ້ນ? ເບິ່ງ ຂ້ອຍຊິເບິ່ງ ເບິ່ງຮູບເຈົ້າຫັ້ນ. ວ້າ ຮູບອີ່ຫຍັງຄືວ່າເປັນຫົວກຸດແນວນັ້ນ? ຂ້ອຍລະເປັນຕາຢ້ານ. ຄັນຜູ້ພາຍນີ້ຍັງໄຄແດ່ ອັນນັ້ນໃສ່ແວ່ນຕາກໍຢູ່. ພາຍນີ້ກໍກິນນ້ຳກ້ອນແຕ່ເຫິງ ຍັງບໍ່ທັນເບິດປານນີ້. ເຈົ້າຮຽນ ປ.ໃດນາງ? ປ.5 ນີ້ບໍ່? ອັນນີ້ຂຶ້ນ ມ.ແລ້ວບໍ່ນີ້? ບໍ່ ຢ້ານວ່າຂຶ້ນ ມ.ແລ້ວ. ໂອ້ ຊື່ຫຍັງເຈົ້ານະນາງ? ຊື່ຫຍັງ? ທານຕະວັນ. ໂອ້ ທານຕະວັນເດີ. ຊື່ມ່ວນອີ່ຫຼີເນາະ. ເບິ່ງ ຂ້ອຍຊິເບິ່ງຂອງເຈົ້າ. ປາໂທ້ ອາຍຮອດກ້ອງ ອາຍເຮັດຫຍັງກ້ອງ? ແມ່ນເຮົາຊິໄດ້ໄປເຮັດຫຍັງ? ນັ່ງແຕ້ມໂລດເດ້. ປາໂທ້ ແມ່ນຫຍັງອັນນີ້? ກະຕຸກນ້ຳບໍ່ນີ້? ປາ ຈະເບິ່ງຕຸກນ້ຳ ພີ່ນ້ອງເບິ່ງພຸ້ນ ຕຸກນ້ຳ. ປາໂທ້ ຄັກກະດີ ຊື້ຊິບໍ່ເປັນແສນປາຍແມ່ນບໍ່ນີ້? ປາໂທ້ ສ່ຳກັນກັບຊາວຊົນຊາດ ສ່ຳກັນກັບບັງຢາເດ້ນີ້ ບັງໂຕ.